ຢາກພັດທະນາເດັກໃຫ້ເຕັມແວວ ກໍຄືພອນສະຫວັນຂອງເຂົາເຈົ້າໄດ້ດີນັ້ນ, ດີທີ່ສຸດແມ່ນພວກເຮົາຈະຕ້ອງພັດທະນາແຕ່ຍັງນ້ອຍ. ໃນໂອກາດນີ້ ພວກເຮົາຂໍສະເໜີໃຫ້ທ່ານຮູ້ຈັກກັບອາສາສະໝັກຮຸ່ນນ້ອຍ. ສະບາຍດີ ທ່ານຜູ້ຊົມ, ພວກຫຼານແມ່ນອາສາສະໝັກຮຸ່ນນ້ອຍ. ເຕັ້ນໄປທາງຊ້າຍກ່ອນ. ອາສາສະໝັກຮຸ່ນນ້ອຍ ໝາຍເຖິງອາສາສະໝັກຮຸ່ນປະຖົມ, ຜູ້ທີ່ຝຶກຝົນຕົນເອງໃຫ້ເປັນເດັກດີ, ນັບຖືເຊື່ອຟັງຜູ້ໃຫຍ່, ບໍ່ເຫັນແກ່ຕົວ, ບໍ່ຂີ້ຕົວະ, ຮັກຄວາມສະອາດ, ເປັນລະບຽບ, ສຸພາບອ່ອນໂຍນ ແລະ ຊ່ວຍເຫຼືອຜູ້ອື່ນຢູ່ສະເໝີ. ມື້ນີ້ອາສາສະໝັກຮຸ່ນນ້ອຍຈະພາໄປເບິ່ງກິດຈະກຳຂອງພວກເຮົາ. ມື້ນີ້ພວກຫຼານຈະພາທ່ານຜູ້ຊົມໄປຊົມກິດຈະກຳຂອງພວກເຮົາ. ທ່ານຜູ້ຊົມພ້ອມແລ້ວບໍ? ຖ້າພ້ອມແລ້ວ ໄປຊົມພ້ອມໆກັນເລີຍ. ເອົາ ຜູ້ໃດວ່າປັ້ນເອົາຊິມື້ຄືນ? ຜູ້ໃດວ່າໄປລັກເອົາຂີ້ນີ້? ມີບໍ່? ຈຸດປະສົງໃນການສ້າງອາສາສະໝັກຮຸ່ນນ້ອຍນີ້ຂຶ້ນ ກໍເພື່ອຢາກໃຫ້ເດັກຫັ້ນໄດ້ຮູ້ໃຊ້ເວລາວ່າງໃຫ້ເປັນປະໂຫຍດ, ຝຶກໃຫ້ເດັກມີຄຸນສົມບັດດີ, ສຸພາບອ່ອນໂຍນ, ໃຫ້ເດັກໄດ້ຮູ້ຈັກການຊ່ວຍເຫຼືອຕົນເອງໄດ້ ທັງໃນຄອບຄົວ ແລະ ສັງຄົມ. ການເລົ່ານິທານເປັນກິດຈະກຳທີ່ສົ່ງເສີມໃຫ້ເດັກຮັກການອ່ານ. ການເຮັດກິດຈະກຳນີ້ເປັນການຝຶກສະມາທິ, ຄວາມອົດທົນ, ພັດທະນາແວວຂອງມົດຄຳຕື່ມອີກ. ອະພິວາດ. ການຈັດກິດຈະກຳນີ້ເປັນການອົບຮົມໃຫ້ອາສາສະໝັກຮຸ່ນນ້ອຍຮູ້ບຸນຄຸນພໍ່ແມ່, ຄູບາອາຈານ, ປະຕິບັດຢ່າງຖືກຕ້ອງຕາມຮີດຄອງປະເພນີ, ວັດທະນະທຳຂອງຊາດຢ່າງຖືກຕ້ອງ ແລະ ຈົບງາມ. ຖ້າເມື່ອເຮົາເອົາເດັກນ້ອຍ ຫຼືວ່າເຍົາວະຊົນຂອງຊາດມາເຂົ້າວັດເຂົ້າວາ ທຳກິດຈະກຳຢູ່ເລື້ອຍໆນີ້ ຈະໄດ້ຫຍັງແດ່? ອັນນີ້ກໍຕອບເຕັມປາກເຕັມຄຳ ກໍຄືວ່າໄດ້ແນ່ນອນ. ໄດ້ອັນທີໜຶ່ງ ອັນທຳອິດນີ້ກໍຄືເຮົາເປັນການໃຫ້ໂອກາດເດັກນ້ອຍຂອງເຮົາມາເຂົ້າວັດເຂົ້າວາ ໄດ້ສຳຜັດກັບພະພຸດທະສາສະໜາ, ໄດ້ຮູ້ການໃຊ້ສັບກັບຄູບາອາຈານ, ກັບພະສົງ, ອັນທີໜຶ່ງ. ອັນທີສອງ ເປັນການຝຶກເດັກນ້ອຍກ່ຽວກັບມາລະຍາດ, ມາລະຍາດຂອງຊາວພຸດ ຈະເລີ່ມຕັ້ງແຕ່ການຂາບ, ການໄຫວ້, ໄຫວ້ບິດາມານດາເຮັດແນວໃດ, ໄຫວ້ພະລັດຕະນະໄຕເຮັດແນວໃດ, ໄຫວ້ພໍ່ໄຫວ້ແມ່ເຮັດແນວໃດ, ໄຫວ້ຄູບາອາຈານເຮັດແນວໃດ, ເດັກຈະຮູ້ ຮູ້ແລ້ວນຳໄປປະພຶດປະຕິບັດ, ເພາະວ່າມາລະຍາດນີ້ມັນເປັນທັງການພາກປະຕິບັດໂດຍຕົງ. ເຮົາຈະເຫັນວ່າກິດຈະກຳທຸກຢ່າງນີ້ ຖ້າຈະເລີ່ມເຂົ້າກິດຈະກຳນີ້ຕ້ອງມີການຂາບການໄຫວ້. ເພາະສະນັ້ນຈະເຮັດໃຫ້ເດັກນ້ອຍນີ້ຮູ້ຈັກມາລະຍາດຂອງຊາວພຸດ, ຮູ້ໜ້າທີ່ໃນການປະຕິບັດຕໍ່ພະສົງ. ການເຮັດວຽກເປັນທີມແມ່ນຈຸດໃຈກາງຂອງການເຄື່ອນໄຫວອາສາສະໝັກຮຸ່ນນ້ອຍ. ນີ້ແມ່ນການຝຶກໃນການຢູ່ຮ່ວມຜູ້ອື່ນ, ການເປັນຜູ້ນຳຜູ້ຕາມທີ່ດີ. ກິດຈະກຳເກມເພງແມ່ນກິດຈະກຳໜຶ່ງທີ່ສ້າງໃຫ້ເດັກມີຄວາມເບີກບານມ່ວນຊື່ນ, ສາມາດນຳເອົາເກມເພງທີ່ຮຽນໄດ້ໄປສອນຜູ້ອື່ນຕໍ່ໆໄປ. ປີນີ້ຊິບໍ່ໃຫ້ລູກເຂົ້າແລ້ວວະ ລູກ 10 ປີແລ້ວໃດ໋. ລະຄອນແມ່ນກິດຈະກຳໜຶ່ງທີ່ສ້າງໃຫ້ເດັກກ້າຫານ, ກ້າສະແດງອອກ. ການຈັດກຸ່ມອາສາສະໝັກຮຸ່ນນ້ອຍມີປະໂຫຍດ ແລະ ຄວາມສຳຄັນແນວໃດ? ການສອນແບບມີສ່ວນຮ່ວມຂອງກຸ່ມມົດຄຳເນາະ ໝາຍຄວາມວ່າ ອັນດັບທຳອິດເຮົາຈະໄດ້ເຕົ້າໂຮມເດັກນ້ອຍ. ເມື່ອເຕົ້າໂຮມເດັກນ້ອຍໄດ້ແລ້ວ ເຮົາມາແບ່ງກຸ່ມ ແບ່ງກຸ່ມຂອງນັກຮຽນເນາະ. ໃນຫັ້ນຈະເປັນສາມສີ່ກຸ່ມເນາະ. ຈາກນັ້ນເຮົາມາລະດົມແນວຄວາມຄິດຂອງເດັກນ້ອຍກຸ່ມມົດຄຳຫັ້ນ ແຕ່ລະຄົນໃຫ້ເຂົາເຈົ້າ ໝາຍຄວາມວ່າໄດ້ມີສ່ວນຮ່ວມ ໄດ້ລະດົມແນວຄິດຂອງເຂົາເຈົ້າອອກມາວ່າ ຫົວຂໍ້ທີ່ເຮົາສອນໄປຫັ້ນເວົ້າກ່ຽວກັບຫຍັງ. ໝາຍຄວາມວ່າຈະໄດ້ໃຫ້ເຂົາເຈົ້າຫັ້ນເປັນຜູ້ຄິດເອງ ແກ້ໄຂບັນຫາເອງ ແລ້ວໃຫ້ເຂົາເຈົ້າຂຽນອອກມາ ບັນທຶກອອກມາ. ຈາກນັ້ນເນາະ ໝາຍຄວາມວ່າຈະມີຕາງໜ້າໜຶ່ງຄົນຂຶ້ນມານຳສະເໜີ ໂດຍທີ່ວ່າເອົາເຂົາເຈົ້າເປັນໃຈກາງເລີຍ. ກິດຈະກຳທີ່ພວກເຮົານຳມາຝຶກເດັກນີ້ ກໍມີຢູ່ຫົກວິຊາຕົ້ນຕໍເນາະ. ໜຶ່ງເລີຍແມ່ນເລື່ອງຄຸນນະທຳ, ສອງແມ່ນການຊ່ວຍເຫຼືອຕົນເອງ, ສາມແມ່ນການຊ່ວຍວຽກຄອບຄົວ, ສີ່ແມ່ນສຸຂະອະນາໄມ ແລະ ສິ່ງແວດລ້ອມ, ຫ້າ ສິລະປະການອ່ານ, ຫົກແມ່ນການປະດິດງານສີມື. ນອກຈາກການຝຶກແອບປົກກະຕິແລ້ວ, ອາສາສະໝັກຮຸ່ນນ້ອຍກໍຍັງໄດ້ມີການເຂົ້າຄ້າຍຝຶກຝົນຕົນເອງອີກ. ການສ້າງອາສາສະໝັກຮຸ່ນນ້ອຍຢູ່ໃນໂຮງຮຽນຂອງພວກເຮົານີ້ ເພື່ອແນໃສ່ໃຫ້ເຂົາເຈົ້າຝຶກຝົນຕົນເອງ ເພື່ອກຽມເຂົ້າຊ່ວຍເຫຼືອທັງຄູອາຈານ, ຊ່ວຍເຫຼືອໂຮງຮຽນເນາະ, ເປັນຕົວແບບພື້ນຖານອັນສຳຄັນທີ່ສຸດຂອງໂຮງຮຽນພວກເຮົາ. ເຊັ່ນວ່າ ກະໂຕເຂົາເຈົ້າເອງ, ເຂົາເຈົ້າຈະໄດ້ຮັບຄວາມກ້າຫານເນາະ, ກ້າສະແດງອອກ ແລະກະວຽກງານຕ່າງໆ ເຂົາເຈົ້າຮູ້ຮັບຜິດຊອບ ແລະກະເຂົາເຈົ້າຮູ້ຈັກການເຮັດວຽກເປັນທີມ. ເມື່ອເຫັນວ່າຕົນເອງມີຄວາມສາມາດແລ້ວ, ອາສາສະໝັກຮຸ່ນນ້ອຍກໍເລີ່ມລົງບໍລິການຊຸມຊົນ. ນົກດຳສອງໂຕຈັບຢູ່ເທິງພູ ໂຕໜຶ່ງຊື່ແຈັກ ໂຕໜຶ່ງຊື່ຈິ້ວ ບິນໄປແຈັກ ບິນໄປຈິ້ວ ກັບມາຈິ້ວ. ຄວາມຮູ້ສຶກທີ່ລູກໄດ້ເຂົ້າເຄື່ອນໄຫວກິດຈະກຳອາສາສະໝັກຮຸ່ນນ້ອຍ. ມີເອື້ອຍຢູ່ ລາວເຮັດວຽກຢູ່ຫໍສະໝຸດ 34 ລາວມາຊວນໃຫ້ເຂົ້າໄປເຮັດກິດຈະກຳເປັນສະມາຊິກຢູ່ຫໍສະໝຸດ 34. ເວລາເຂົ້າໄປແລ້ວກໍຮູ້ສຶກດີໃຈທີ່ຕົນເອງໄດ້ເຂົ້າ ມີໝູ່ຫຼິ້ນຫຼາຍຄົນ ໄດ້ຮູ້ເລື່ອງຫຼາຍຢ່າງກ່ຽວກັບການເຮັດວຽກຊ່ວຍຄອບຄົວ. ຄວາມຮູ້ສຶກຂອງປ້າກໍແມ່ນດີໃຈແຫຼະ ທີ່ວ່າລູກ ທີ່ວ່າບໍ່ໃຊ້ເວລາວ່າງໄປຫຼິ້ນລ້າໆຫັ້ນນະ ເອົາເວລາວ່າງຫັ້ນມາຮ່ຳຮຽນບໍ ຝຶກຝົນມາຫຍັງຫັ້ນນະ ກໍດີຂຶ້ນ ກໍຮູ້ສຶກວ່າດີໃຈ ທີ່ວ່າລູກເປັນເດັກດີ ເດັກສະຫຼາດ. ເວລາວ່າງຫັ້ນກໍສອນໜັງສືໃຫ້ນ້ອງໃຫ້ນຸ່ງ ຄົ້ນຄວ້າບົດສອນຫັ້ນວ່າ ທີ່ວ່າຄືເຮົາກໍຍັງບໍ່ຄິດອອກວ່າຊິເຮັດຄືລາວ ລາວແຕ່ງບົດສອນແບບເປັນນາຍຄູເລີຍນະ ສອນໃຫ້ນ້ອງສອງຄົນ. ຄວາມຮູ້ສຶກດີໃຈທີ່ມີປ່າໄມ້ເພື່ອໃຫ້ພວກເຮົາໄດ້ໃຊ້ນ້ຳ ແລະກະໃຫ້ຄວາມຊຸ່ມຊື່ນ ໃຫ້ອາກາດປອດໂປ່ງໃຫ້ແກ່ພວກເຮົາ ແລະ ໝູ່ເພື່ອນ ຫຼືວ່າບັນດາທຸກໆທ່ານ ບໍ່ຄວນຖິ້ມຂີ້ເຫຍື້ອໃສ່ປ່າ ແລະ ບໍ່ຄວນຕັດຕົ້ນໄມ້ທຳລາຍປ່າ. ຖ້າເຮົາຕັດໄມ້ທຳລາຍປ່າແລ້ວ ໄພແຫ້ງແລ້ງ ໄພນ້ຳຖ້ວມກໍຈະມາເຢືອນ ແລະ ເຮົາກໍຈະບໍ່ໄດ້ມາທັດສະນະສຶກສາ ຫຼືວ່າເດີນປ່າ. ໃນເທື່ອນີ້ນ້ອງມາທັດສະນະສຶກສາເດີນປ່າ ມີຄວາມທ້າທາຍ ແລະ ຜະຈົນໄພຫຼາຍ. ມາເຖິງປັດຈຸບັນນີ້ ອາສາສະໝັກຮຸ່ນນ້ອຍມີຢູ່ໃສແດ່ ຫຼາຍປານໃດ ຈຸດເລີ່ມຕົ້ນຢູ່ໃສ? ປັດຈຸບັນນີ້ພວກເຮົາກໍມີອາສາສະໝັກມີຢູ່ສີ່ແຂວງ ແລ້ວກະມີແປດໝວດ. ຈຳນວນສະມາຊິກທັງໝົດຫັ້ນມີ 240 ຄົນ. ພວກເຮົາທົດລອງທຳອິດລະແມ່ນໄດ້ທົດລອງຢູ່ທີ່ຫ້ອງສະໝຸດ 34 ທົ່ງຊ່າງນາງເນາະ. ທຳອິດພວກເຮົາທົດລອງຫັ້ນຈະມີເດັກປະມານ 24 ຄົນຕໍ່ໜຶ່ງໝວດ. ແລະ ປັດຈຸບັນນີ້ພວກເຮົາກໍໄດ້ຂະຫຍາຍອອກໄປຕ່າງແຂວງເນາະ ທີ່ເປັນເຄືອຂ່າຍ ມີຢູ່ແປດໝວດ ຈຳນວນຄົນຫັ້ນກະ 240 ຄົນເນາະ. ຢາກສ້າງອາສາສະໝັກຮຸ່ນນ້ອຍໃຫ້ເກັ່ງດີ ມີປະໂຫຍດຕໍ່ສັງຄົມໄດ້ ຕ້ອງມີການສົມທົບລະຫວ່າງຄູ, ໂຮງຮຽນ, ຄອບຄົວ ແລະ ສັງຄົມ. ເປັນຈັ່ງໃດ? ຊົມກິດຈະກຳຂອງພວກຫຼານ. ພວກຫຼານຫວັງວ່າທ່ານຜູ້ຊົມຄົງໄດ້ຮັບຄວາມຮູ້ສາລະບໍ່ຫຼາຍກໍໜ້ອຍ. ເອົາລະ ມາຮອດນີ້ ພວກຫຼານທັງສອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ. ສະບາຍດີ ສະບາຍດີ ສະບາຍດີເພື່ອນເອີຍ ສະບາຍດີ ສະບາຍດີ ສະບາຍດີເພື່ອນເອີຍ ຂໍເຊີນຊວນໝູ່ເພື່ອນພີ່ນ້ອງ ມາປອງດອງຜູກມິດໄມຕີ ແສນໂຊກດີໄດ້ພົບເພື່ອນໃໝ່ ແສນດີໃຈໄດ້ພົບເພື່ອນວັນນີ້ ຄວາມໃນໃຈບໍ່ຢາກ